ກ່ອນອື່ນກໍຂໍຊົມເຊີຍຕຳຫຼວດໃຈດີຄົນນີ້ເນາະ ກໍຄືນ້ຳມັນໝົດໜ້າປ້ອມຕຳຫຼວດ ອ້າຍຕຳຫຼວດໃຈດີເລີຍແບ່ງນ້ຳມັນໃຫ້. ນີ້ແຫຼະທຸກຄົນເນາະ ໃນຕອນນີ້ກໍຄືໃນປະເທດລາວຂອງເຮົາກໍຄືເຈີວິກິດໃນເລື່ອງຂອງນ້ຳມັນເນາະ ນ້ຳມັນກໍຫາຊື້ຍາກທຸກຄົນ. ຄືທຸກວັນນີ້ມີເງິນຢ່າງດຽວບໍ່ພໍນະ ບໍ່ແມ່ນວ່າຊິມີເງິນລະສາມາດຊື້ນ້ຳມັນໄດ້ທຸກຄົນ. ທຸກວັນນີ້ກໍຄືເຈີບັນຫາໃນເລື່ອງຂອງນ້ຳມັນຂາດແຄນພາຍໃນປະເທດ ບາງປ້ຳກໍປິດນະຄະ ບາງປ້ຳກໍປິດ ບາງປ້ຳກໍຍັງເປີດຢູ່ ຫຼືວ່າບາງປ້ຳກໍປິດມາດົນແລ້ວກໍມີ ເພາະວ່າບໍ່ມີນ້ຳມັນຈະຂາຍໃຫ້ກັບປະຊາຊົນທຸກຄົນ. ແລະ ໃນຕອນທີ່ລຳບາກ ໃນຕອນທີ່ເຈີວິກິດ ກໍຍັງເຈີເຈົ້າໜ້າທີ່ໃຈດີເນາະ ແບ່ງນ້ຳມັນໃຫ້ກັບປະຊາຊົນທຸກຄົນ. ນີ້ແຫຼະນ້ຳໃຈຄົນລາວຂອງເຮົານະທຸກຄົນນະ ກໍຄືຕຳຫຼວດນະ ກະມີທັງຄົນດີ ແລະກະຄົນບໍ່ດີປະປົນກັນໄປເນາະ. ສະນັ້ນເຮົາກໍບໍ່ຕ້ອງເໝົາລວມທຸກຄົນເນາະ ເຈົ້າໜ້າທີ່ໃຈດີເຮົາກະເນາະ ຍົກຍ້ອງຊົມເຊີຍ. ສຳລັບຜູ້ໃດທີ່ແບບບໍ່ດີກະສາມາດຕິຕິງເນາະທຸກຄົນເນາະ ກໍເປັນສິດຂອງເຮົາ ສິດຂອງປະຊາຊົນ. ຈັ່ງໃດກໍສູ້ຄົນລາວເຮົາ.